ກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງໄທນະຄັບ ແລ້ວກະພໍ່ແມ່ພີ່ນ້ອງທາງຝັ່ງລາວນະຄັບ. ມື້ນີ້ຜົມຈະມາສຳພາດນະຄັບຜົມ ນີ້ເສື້ອຜ້າ ເສື້ອຜ້າມືສອງ ພີ່ນ້ອງທາງລາວເຮົານະຄັບ. ທີມງານຮຽນສູງຢູ່ທີ່ປະເທດລາວນະຄັບຜົມ. ສຸດທ້າຍນະຄັບ ກະບໍ່ມຸມໄດ້ມາເຮັດວຽກຢູ່ທີ່ປະເທດໄທຄືເກົ່ານະຄັບ. ດຽວເຮົາໄປຖາມເລີຍນະຄັບ. ສະບາຍດີ ສະບາຍດີຄັບ. ມື້ນີ້ຊິມີແນວມາຖາມເດ້ນີ້. ຊື່ຫຍັງເກາະ ອັນດັບແລກ? ຊື່ຫຼ້າ. ຊື່ເຂົ້າໂຮງຮຽນ ຊື່ແທ້? ຊື່ຄຳຫຼ້າ ອິນທະລາດ. ອໍ ຄືວ່າຢູ່ບ້ານເຮົາຄືວ່າເຫັນວ່າຮຽນຈົບສູງເນາະ ແມ່ນບໍ່? ຈົບຮອດໃສ? ຮຽນວິຊາຊີບ ຈົບກົດໝາຍຊັ້ນສູງ. ຈົບກົດໝາຍເລີຍ ໄດ້ເຂົ້າເຮັດການຍັງ? ໄດ້ເຮັດການ 2 ປີ. ເຮັດການ 2 ປີ. ຕອນນັ້ນໄດ້ ອັນນີ້ເຮົາຊິຖາມວ່າຕອນນັ້ນໄດ້ເງິນເດືອນໄປ? ບໍ່ໄດ້. ຍັງບໍ່ ຄືວ່າເຮັດແບບອາສາສະໝັກ ເຮັດຟຣີນະ. ອໍ ນີ້ແຫຼະທຸກຄົນ ຜົມເຖິງຢາກມາສຳພາດນະ ຄົນທີ່ຮຽນຈົບສູງໆ ເປັນຫຍັງຄືບໍ່ເງິນເດືອນ ຍັງບໍ່ໄດ້ກິນເງິນເດືອນຈັກເທື່ອນະ. ບັດນີ້ເປັນຈັ່ງໃດ ບັດນີ້ໄດ້ ເປັນຫຍັງຄືໄດ້ຂຶ້ນມາຢູ່ໄທບາດນີ້? ເຫດຜົນທີ່ຂຶ້ນມາຢູ່ໄທ ເພາະວ່າມັນຢູ່ບ້ານມັນບໍ່ມີລາຍໄດ້ ແລ້ວກະໄປການຕ້ອງໃຊ້ເງິນເຈົ້າຂອງເອງໃນການເດີນທາງໃຊ້ຊີວິດ. ນະ ເຫັນບໍ່ ແມ່ນອີ່ຫຼີພີ່ນ້ອງ ເຫັນບໍ່? ຂຶ້ນມາໄທໄດ້ຈັກປີບາດນີ້? 3-4 ປີຄັບ. 3-4 ປີ 3-4 ປີ. ຕອນແລກເຮົາຢູ່ບ້ານເນາະ ມັນກະເຮັດໃຫ້ເຮົາເສຍເວລາແມ່ນບໍ່? ແມ່ນ. ຕອນນີ້ອາຍຸຈັກປີຕອນນີ້? ໂອ້ຍ 28 29. ຕອນເຮັດການອາຍຸຈັກປີ? ປະມານ 25 26 ປີ ປະມານ 24 25. ກໍຄືເວົ້າງ່າຍຊະ ເຮົາໄປເຮັດ ເຮົາຢູ່ບ້ານນີ້ ເຮັດການນີ້ ຄືໝາຍຄວາມວ່າເຮົາບໍ່ໄດ້ຫຍັງເລີຍແມ່ນບໍ່? ແມ່ນ. ເສຍເວລາໄປ ຖິ້ມໄປຊື່ໆແມ່ນບໍ່? ເປັນອາສາສະໝັກ ບໍ່ມີເງິນເດືອນ ມີແຕ່ເຮັດຟຣີຄັບ. ເຮັດຟຣີ. ໂອ້ໂຫ ພີ່ນ້ອງ ເຫັນບໍ່ ຜົມວ່າຮຽນຢູ່ບ້ານເຮົານີ້ ຮຽນຈົບນີ້ກະ ຄັນບໍ່ມີເສັ້ນມີສາຍອີ່ຫຼີນີ້ ບໍ່ມີການທີ່ຈະໄດ້ເຂົ້າໄປເຮັດການເຮັດງານແບບກິນເງິນເດືອນນະທຸກຄົນ. ບາງທີເປັນທະຫານກໍຍັງໄດ້ລາອອກ ເປັນຄູກໍຍັງໄດ້ລາອອກແມ່ນບໍ່? ບັດນີ້ຊິຢາກບອກຈັ່ງໃດແດ່ບັດນີ້ ໄດ້ຂຶ້ນມາໄທແລ້ວ ໄດ້ເງິນເດືອນເທົ່າໃດທຸກວັນນີ້? 15,000 16,000 16,000. ເງິນເດືອນ 13,000. 13,000 ແມ່ນບໍ່? ແມ່ນ. ບັດຢູ່ບ້ານເຮົາເຮັດຟຣີແມ່ນບໍ່? ບໍ່ໄດ້ເງິນເດືອນເນາະ. ແມ່ນ ບໍ່ມີລາຍໄດ້. ນັ້ນ ສຸດຍອດນະຄັບພີ່ນ້ອງ. ຢູ່ທາງນີ້ຄືແບບວ່າເພິ່ນໃຫ້ເງິນເດືອນນີ້ແບບວ່າເທົ່າທຽບກັບຄົນໄທເລີຍເນາະ ແມ່ນບໍ່? ແມ່ນ. ຫຼັງຈາກນັ້ນແຫຼະ ຂຶ້ນມາຢູ່ໄທນີ້ໄດ້ 3 ປີແມ່ນບໍ່? 3 ປີ. ກະຖືວ່າ ກະເວົ້າງ່າຍຄືວ່າເຮົາຢູ່ບ້ານໄປກະເສຍເວລາຖິ້ມໄປຊື່ໆເນາະພີ່ນ້ອງເນາະ ແລ້ວກະບໍ່ໄດ້ມີ ຖາມວ່າມີວຽກເຮັດບໍ່? ມີ ແຕ່ວ່າກະບໍ່ໄດ້ກິນເງິນເດືອນຈັກເທື່ອພີ່ນ້ອງເອີຍ. ໂອເຄ ດຽວຊິສຳພາດອີກຄົນໜຶ່ງນະຄັບ. ຄົນໜຶ່ງກະ ອີກຄົນໜຶ່ງນີ້ກະຮຽນ ຮຽນຈົບຄືກັນນະຄັບ ແຕ່ວ່າກະບໍ່ໄດ້ຮຽນວິຊາຊີບນະຄັບ. ໂອເຄ ສະບາຍດີ. ສະບາຍດີ. ຊື່ຫຍັງ? ແນະນຳຕົວ. ຊື່ທິບພາພອນ. ທິບພາພອນ. ອາຍຸກະ 24 ປີແລ້ວ. 24 ປີ. ຢູ່ບ້ານຮຽນຈົບຫຍັງຢູ່ບ້ານ? ຈົບແຕ່ ມ.7. ຈົບແຕ່ ມ.7 ຈົບແຕ່ ມ.7 ຄືບໍ່ໄດ້ໄປຮຽນຕໍ່? ໂອ້ຍ ບໍ່ມີເງິນມີຄຳນີ້ແຫຼ້ວ ຮຽນໄປກະເສຍເວລາ. ໂອ້ ຈົບມາກະບໍ່ໄດ້ເຮັດການ ເຮັດການແລ້ວກະບໍ່ມີລັດຖະກອນ ບໍ່ໄດ້ກິນເງິນເດືອນອີກ. ຍາກ ຍາກ ມາເຮັດງານຢູ່ໄທ ດີກວ່າເນາະ. ເງິນເດືອນຜູ້ໃດ 5-6 ລ້ານບໍ່ໄດ້. ໂອ້ ເຫັນບໍ່ ຄືວ່າແຕ່ກີ້ນີ້ບໍ່ໄດ້ຢາກຂຶ້ນມາໄທເລີຍແຕ່ກີ້ແມ່ນບໍ່? ຕອນຮຽນຈົບໃໝ່ໆ. ບໍ່ ຢາກໄປຮຽນຕໍ່ພຸ້ນໃດ ຢາກໄປຮຽນຕໍ່ພຸ້ນແຫຼະ ຢາກມີວິຊາຊີບ ກິນເງິນເດືອນຢູ່ຫ້ອງລາຫ້ອງການພຸ້ນແຫຼະ. ຢາກຢູ່ແບບວ່າສຸກສະບາຍຄືເພິ່ນເນາະ. ຂຽນ ມີຂຽນຈີອ່ະພຸ້ນແຫຼະ ໂຕມັນຊິສະບາຍ ຕາກແອເຢັນໆເລີຍ. ເຫັນບໍ່ ບັດນີ້ພໍໄດ້ຂຶ້ນມາປະເທດໄທແລ້ວກະ ບັດນີ້ບໍ່ຢາກຢູ່ບ້ານແມ່ນບໍ່? ໄດ້ຍິນຂ່າວວ່າ ບໍ່ຢາກຢູ່ແລ້ວບ້ານ ຢູ່ໄປກະ ມາບໍ່ ບ່ອນຫາເງິນຫາຄຳກະບໍ່ມີ ແນວເຮັດແນວຫາກະບໍ່ມີ ບໍ່ຄືຢູ່ໄທແຫຼະ ເຮົາໄດ້ເຮັດໄດ້ຫາໄປທຸກມື້ ສິ້ນເດືອນມາກະພໍໄດ້ໃຊ້ໄດ້ຈ່າຍ ໜີ້ສິນທາງບ້ານກະພໍໄດ້ໃຊ້. ແມ່ນໆ ໄປນັ່ງລົດມາໄດ້ເສີຍ. ບັດນີ້ໄດ້ເງິນເດືອນເທົ່າໃດເກາະ? ເງິນເດືອນ 13,000. 13,000 ເນາະ ທໍ່ກັນ ຖືວ່າເລີ່ມຕົ້ນ 13,000 ຖືວ່າດີແລ້ວເນາະ ຢູ່ໃນປະເທດໄທແມ່ນບໍ່? 13,000 ກິນຟຣີຢູ່ຟຣີ. ເຫັນບໍ່? ໄຄກວ່າເຮົາຢູ່ບ້ານເສຍເວລາແມ່ນບໍ່? ແມ່ນ ໄຄກວ່າຢູ່ບ້ານ. ບັດນີ້ຢາກຝາກຫຍັງ ຢາກຝາກຫຍັງເຖິງຄົນບ້ານເຮົາທີ່ ສຳລັບຄົນທີ່ແບບວ່າຢາກຂຶ້ນມາໄທ ແລ້ວກະບໍ່ທັນກ້າຂຶ້ນມາ ຢາກຝາກຫຍັງແດ່? ມາເດີ ມາຫາເງິນເມືອງໄທ. ຈຸດແລກເຮົາອາດຈະແບບ ຈະຢ້ານແດ່. ແມ່ນ ໆ ເພາະວ່າເຮົາບໍ່ເຄີຍໄປໃສແບບໄກຈັກເທື່ອ ແຕ່ຖ້າເຮົາໄດ້ຂຶ້ນມາເຮັດ ໄດ້ເຮັດ ໄດ້ລອງ ໄດ້ທຳ ເຮົາກະຈະຊິນເຄີຍ ແລ້ວກະຮູ້ສຶກວ່າກ້າຫານ ແລະມັນເຮັດໃຫ້ເຮົາຢູ່ໄດ້ກິນ ມີກິນ. ແມ່ນ ໆ ມັນກະຈະແບບຊິນໄປເອງ ແລ້ວກະເຮັດວຽກກະຄືເຮັດທຸກມື້ນີ້ແຫຼະ ເຮັດໄປ ສິ້ນເດືອນມາເຮົາກະມີເງິນ. ເວົ້າງ່າຍໆຊະ ເຮົາຂຶ້ນມາໄທນີ້ ເດືອນໜຶ່ງປຶບນີ້ແມ່ນເຮົາມີເງິນໂລດແມ່ນບໍ່? ມີປັບ. ແມ່ນ ຢູ່ບ້ານ ອອກໂລດ. ຢູ່ບ້ານເຮົານີ້ ເດືອນໜຶ່ງກະເດືອນໜຶ່ງໄປຊື່ໆແມ່ນບໍ່? ເດືອນໜຶ່ງກະເດືອນໜຶ່ງໄປຊື່ ເງິນເດືອນ 3 ລ້ານຊິມີຫຍັງ? ຢູ່ບ້ານເຮົາມີແຕ່ເຮັດນາ. ແມ່ນໆ ໂອ້ ໂອເຄ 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 ກະນີ້ແຫຼະຄັບທຸກຄົນ ກະຄືຜົມກະເປັນຜູ້ໜຶ່ງນະຄັບ ທີ່ຢູ່ບ້ານກະ ຖາມວ່າຮຽນຈົບກະຮຽນຈົບ ມ.6 ກະ ຖ້າວ່າຮຽນໄປກະຮຽນໄປຊື່ໆນະຄັບ. ຜົມກະໄດ້ມາຢູ່ປະເທດໄທນະຄັບ ຈົນຜົມກະ ຖາມວ່າມາຢູ່ປະເທດໄທ ຜົມກະ ຊີວິດກະດີຂຶ້ນຫຼາຍນະຄັບຜົມ ບໍ່ຄືຢູ່ບ້ານເຮົານະຄັບ. ເໝືອນຄືນີ້ນະຄັບຜົມ ພວກຫຼານຜົມນີ້ຄັບ ກະຢູ່ບ້ານໄປຮຽນຈົບສູງປານໃດ ກະບໍ່ມີປະໂຫຍດຫຍັງນະຄັບ ກະຄືຈຳເປັນໄດ້ມາເຮັດວຽກຢູ່ໄທນະຄັບ. ສຳລັບມາເຮັດວຽກຢູ່ໄທກະເດືອນໜຶ່ງປຶບກະເຫັນເງິນປັບນະຄັບຜົມ. ໂອເຄຄັບ ສຳລັບມື້ນີ້ກະຜົມກະຢາກບອກທຸກຄົນພຽງເທົ່ານີ້ນະຄັບ. ຝາກທຸກຄົນນະຄັບ ກົດໄລ ກົດແຊ ກົດຕິດຕາມຊ່ອງບ່າວເອັມຄົນພັດຖິ່ນດ້ວຍນະຄັບຜົມ. ສຳລັບວັນນີ້ກໍສະຫວັດດີຄັບຜົມ.